ເດືອນມັງກອນ 2026 ສົ່ງອອກສິນຄ້າກະສິກຳຢູ່ດ່ານສາກົນຂົວມິດຕະພາບ 1 ທັງໝົດ 32,444 ໂຕນ, ມູນຄ່າ 9,741,689 ໂດລາສະຫະລັດ. ຂ່າວສານກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານວັນທີ 16 ກຸມພາ 2026 ວ່າ ການສົ່ງອອກສິນຄ້າກະສິກຳຢູ່ດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ຈຸດບໍລິການທ່ານາແລ້ງຫາດົງໂພສີ ແຕ່ວັນທີ 1 ຫາວັນທີ 31 ມັງກອນ 2026 ເຊິ່ງມີລາຍລະອຽດຄື ພືດ, ຜະລິດຕະພັນພືດ ແລະ ຜະລິດຕະພັນໄມ້ ຈຳນວນ 32,444 ໂຕນ, ລວມເປັນມູນຄ່າທັງໝົດ 9,741,689 ໂດລາສະຫະລັດ. ໃນນັ້ນ ມີລາຍການສິນຄ້າກະສິກຳທີ່ສົ່ງອອກເປັນສ່ວນຫຼາຍແມ່ນກາເຟ, ແປ້ງມັນຕົ້ນ, ຢາງພາລາ, ໝາກກ້ວຍ ແລະ ຜະລິດຕະພັນໄມ້. ໜຶ່ງ, ເຂົ້າໜຽວສົ່ງອອກ 25 ໂຕນ, ເປັນມູນຄ່າ 248,200 ໂດລາສະຫະລັດ, ສົ່ງໄປປະເທດຝຣັ່ງ. ສອງ, ຖົ່ວຂຽວສົ່ງອອກ 189 ໂຕນ, ເປັນມູນຄ່າ 81,942 ໂດລາສະຫະລັດ, ສົ່ງໄປປະເທດຈີນ. ສາມ, ແປ້ງມັນຕົ້ນສົ່ງອອກ 19,507 ໂຕນ, ເປັນມູນຄ່າ 6,045,951 ໂດລາສະຫະລັດ, ສົ່ງໄປປະເທດຈີນ. ສີ່, ຂີງດຳສົ່ງອອກ 0.22 ໂຕນ, ເປັນມູນຄ່າ 3,315 ໂດລາສະຫະລັດ, ສົ່ງໄປປະເທດສາທາລະນະລັດເກົາຫຼີ. ຫ້າ, ແປ້ງມັນຕົ້ນສົ່ງອອກ 10,500 ໂຕນ, ເປັນມູນຄ່າ 2,052,000 ໂດລາສະຫະລັດ, ສົ່ງໄປປະເທດສາທາລະນະລັດສັງຄົມນິຍົມຫວຽດນາມ. ຫົກ, ຢາງພາລາສົ່ງອອກ 817 ໂຕນ, ເປັນມູນຄ່າ 1,361,290 ໂດລາສະຫະລັດ, ສົ່ງໄປປະເທດຈີນ. ເຈັດ, ແປ້ງມັນຕົ້ນສົ່ງອອກ 512 ໂຕນ, ເປັນມູນຄ່າ 76,800 ໂດລາສະຫະລັດ, ສົ່ງໄປປະເທດໄທ. ແປດ, ຂີ້ເບຍສົ່ງອອກ 950 ໂຕນ, ເປັນມູນຄ່າ 10,800 ໂດລາສະຫະລັດ, ສົ່ງໄປປະເທດໄທ. ເກົ້າ, ໄມ້ ແລະ ຜະລິດຕະພັນໄມ້ 111.5 ແມັດກ້ອນ, ເປັນມູນຄ່າ 84,770.69 ໂດລາສະຫະລັດ, ສົ່ງໄປສາທາລະນະລັດສັງຄົມນິຍົມຫວຽດນາມ, ໄທ ແລະ ສາທາລະນະລັດປະຊາຊົນຈີນ.